ຄົນສ່ວນໃຫຍ່ນີ້ຢາກປະສົບຜົນສຳເລັດກັນ, ແຕ່ວ່າທົນຢູ່ກັບຄວາມຜິດພາດ, ຄວາມລົ້ມເຫຼວກັນບໍ່ຄ່ອຍໄດ້. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າຄົນນີ້ນະ ກ່ອນທີ່ຈະປະສົບຜົນສຳເລັດເນາະ, ມັນຈະຕ້ອງມີການເດີນທາງຂອງເສັ້ນຊີວິດພວກເຈົ້າ. ເສັ້ນຊີວິດຂອງພວກເຮົານີ້ ເຮົາຈະຕ້ອງຜ່ານອຸປະສັກ, ຜ່ານຄວາມບໍ່ຖືກໃຈ, ຄວາມທີ່ບໍ່ໄດ້ດັ່ງໃຈ, ຄວາມຂາດທຶນ, ຄວາມທີ່ເຮົາບໍ່ຮູ້, ຄວາມຮູ້ເທົ່າບໍ່ເຖິງການ, ຄວາມຜິດພາດ, ການຖືກດ່າ, ການຖືກປະນາມ, ການຖືກເວົ້າຂວັນ, ການຖືກເຍາະເຍີ້ຍ, ການຖືກດູຖູກ, ທຸກຢ່າງເຈົ້າຈະຕ້ອງຜ່ານກາບເສັ້ນຕ່າງໆ. ບາງຄົນກໍອາດຈະເຈີບາງເລື່ອງ, ບາງຄົນກໍອາດຈະບໍ່ເຈີບາງເລື່ອງ, ແຕ່ເສັ້ນທາງພວກເນີ້ຍ ມັນເປັນເສັ້ນທາງທີ່ພວກເຮົາເນີ້ຍ ທີ່ຢາກປະສົບຜົນສຳເລັດກັນ ຕ້ອງໄດ້ຍ່າງຂຶ້ນໄປ ຈົນກວ່າມື້ໜຶ່ງເຈົ້າປະສົບຜົນສຳເລັດ, ມີເງິນມີຄຳມາອວດມາອູ້ຟູ້, ມີລົດໃຫຍ່ຄັນງາມ, ມີເຮືອນຫຼັງໂຕ, ມີເງິນມີຄຳໃສ່ເຕັມຄໍ, ຄົນຈຶ່ງຈະມາເບິ່ງວ່າ ໂອ້ ເຈົ້າໂຊກດີແທ້, ເຈົ້າຄືມາໂຊກດີແທ້, ບຸນຫຼາຍແທ້, ປະສົບຜົນສຳເລັດ, ຢາກເປັນຄືເຈົ້າເດ ໂນ່ນນີ້ນັ້ນຕ່າງໆ. ແຕ່ວ່າໃນມື້ທີ່ເຮົາຍ່າງເນີ້ຍ ຢູ່ຫຼຸມດຳ, ຢູ່ກັບຄວາມຜິດຫວັງ, ຢູ່ກັບການຮ້ອງໄຫ້, ຢູ່ກັບການເສຍໃຈນີ້ນະ, ຄົນສ່ວນໃຫຍ່ຈະທົນກັນຕົງເນີ້ຍບໍ່ຄ່ອຍໄດ້, ມັນກໍເລີຍເຮັດໃຫ້ເຮົາເນີ້ຍໄປບໍ່ເຖິງຍອດ. ແຕ່ຖາມວ່າເຖິງຍອດແລ້ວຫັ້ນນະ, ຄົນຄົນນັ້ນລາວຍັງເມື່ອຍບໍ່? ຄູຕຸກຕາກ້າຄອນເຟີມເລີຍວ່າຍັງເມື່ອຍຢູ່ເຈົ້າ, ຍັງແລ່ນຫາເງິນ, ຍັງແລ່ນຢູ່ໃນວັດຕະສົງສານນີ້, ແລ່ນຕາມກະແສ, ແລ່ນຫາເງິນ, ແລ່ນຕ້ອງຕາມການຕະຫຼາດ, ຕາມຜູ້ຄົນໃຫ້ທັນ, ຕາມທຸກສິ່ງທຸກຢ່າງ, ຍັງຕ້ອງແລ່ນ. ບໍ່ແມ່ນເຂົາລວຍແລ້ວເຂົາສະບາຍໃດ໋, ລວຍເຂົາກະທຸກແບບລວຍ, ຈົນກະທຸກແບບຈົນ. ສະນັ້ນ ມື້ນີ້ນະ ຖ້າເຮົາຢາກປະສົບຜົນສຳເລັດແບບເຂົາ, ເຮົາຕ້ອງຍອມຮັບກືນມັນລົງຄໍໃຫ້ໄດ້ ກ່ຽວກັບເລື່ອງທີ່ເຈົ້າບໍ່ມັກ, ເຈົ້າຕ້ອງເຈີຄວາມລົ້ມເຫຼວ, ເຈົ້າຕ້ອງເຈີຄວາມທ້າທາຍທາງອາລົມທາງຈິດໃຈ, ເຈົ້າຕ້ອງກືນມັນລົງຄໍໃຫ້ໄດ້ ແລ້ວເມື່ອຍນອນພັກ ມື້ອື່ນເຮັດໃໝ່. ຂໍພຽງແຕ່ຢ່າລົ້ມເລີກ. ແຕ່ຖ້າວ່າຄວາມຝັນເຮົາບໍ່ໄດ້ໃຫຍ່ຂະໜາດນັ້ນ, ເຮົາກໍແບບເອົາທີ່ຕົວເອງລອດ, ເອົາແບບພໍກຸ້ມຕົວເອງ, ພໍທີ່ຈະມີເຮືອນຢູ່ແບບຫຼັງພໍດີຢູ່ ແລ້ວກະມີເງິນໃຊ້ຈັບຈ່າຍໃຊ້ສອຍໂດຍທີ່ບໍ່ຕ້ອງເດືອດຮ້ອນ, ບໍ່ຕ້ອງລຳບາກກະເສຍກະສົນ, ເຮົາກໍດີ້ນລົນສ່ຳເຮົາ. ສະນັ້ນ ມື້ນີ້ກັບມາທີ່ຈຸດເດີມຂອງເຮົາເນີ້ຍ ວ່າເຮົາເນີ້ຍເປັນຈັ່ງໃດ, ຢູ່ຈຸດໃດ, ສະພາບຈິດໃຈເຮົາເປັນແນວໃດ. ເຮົາຢາກສຳເລັດ, ຮັບຄວາມທີ່ຄົນສຳເລັດເຂົາຕ້ອງຜ່ານໃຫ້ໄດ້. ເຮົາຢູ່ຈຸດນີ້ ເຮົາສະບາຍໃຈບໍ່? ເຮົາໂອເຄບໍ່ກັບຊີວິດ? ນັ້ນແຫຼະ ມັນຄືສິ່ງທີ່ຈະເຮັດໃຫ້ພວກເຮົາເນີ້ຍບໍ່ທຸກໄປກັບໂລກມາຍາທີ່ເຮົາປຸງແຕ່ງເອງ, ທີ່ສັງຄົມອອນລາຍປຸງແຕ່ງໃຫ້ເຮົາ. ສຳລັບໃຜເນາະທີ່ຮູ້ສຶກວ່າ ຂ້ອຍຍັງບໍ່ມີອາຊີບທີ່ມັນໝັ້ນຄົງເທື່ອ, ຢາກມີລາຍໄດ້ທີ່ຫຼາຍຂຶ້ນຫຼາຍຊ່ອງທາງ, ຄູຕຸກຕາແນະນຳນະ, ຄູອະເປີດແບຣນເປັນສະເໜ່ຫາ ແລະ ລາໂມເນ່ ກ່ຽວກັບເລື່ອງພາຍໃນຜູ້ຍິງຕົກຂາວ, ຄັນມີກິ່ນ, ເຈັບທ້ອງນ້ອຍປະຈຳເດືອນ, ມົດລູກຕ່ຳ ຫຼືວ່ານອນກັບສາມີແລ້ວນ້ຳມັນແຫ້ງຫຍັງພວກເນີ້ຍ, ອັນເນີ້ຍຈະຊ່ອຍໄດ້. ຖ້າແມ່ນໃຜທີ່ມີບັນຫາເລື່ອງນີ້ຢູ່ ສາມາດທີ່ຈະລອງຊື້ເຊັດນີ້ໄປກິນໄດ້, ໄປຊື້ໄປກິນແລ້ວມັນຖືກກັບເຮົາ, ເຂົ້າກັບເຮົາ, ກິນແລ້ວໂອເຄ ເຫັນຜົນ, ເຈົ້າກໍສາມາດເອົາສິ່ງນີ້ໄປຕໍ່ຍອດໄດ້, ໄປຂາຍຕໍ່, ໄປສ້າງອາຊີບຂອງເຈົ້າໄດ້. ໂຕນີ້ຖ້າໃຜທີ່ກິນແລ້ວເຫັນຜົນແລ້ວຈຶ່ງຂາຍ, ກິນບໍ່ເຫັນຜົນ, ກິນບໍ່ຖືກກັບເຮົາກໍບໍ່ຕ້ອງຂາຍ. ຄູແນະນຳແບບນັ້ນ, ເວລາທີ່ເຮົາຈະຂາຍຫຍັງ ຖ້າເຮົາບໍ່ອິນກັບມັນ, ເຮົາບໍ່ຖືກກັບມັນ, ເຮົາຂາຍບໍ່ໄດ້. ສຳລັບທີ່ຄູກິນນີ້ຄູຖືກ, ແລ້ວກະມີຫຼາຍໆຄົນທີ່ກິນ, ເອື້ອຍອ້າຍນ້ອງຄູ ຫຼືວ່ານັກຮຽນຄູຫຼາຍໆຄົນກິນກະເຫັນຜົນດີຕັ້ງແຕ່ເຊັດແລກ. ສະນັ້ນແມ່ນໃຜທີ່ຍັງບໍ່ມີອາຊີບທີ່ມັນໝັ້ນຄົງ ກໍລອງມາຫາໂອກາດໃຫ້ຕົວເອງເບິ່ງເນາະ. ແມ່ນໃຜທີ່ສົນໃຈທີ່ຈະຊື້ເຊັດນີ້, ມື້ນີ້ຄູຕຸກຕາຈັດໂປຣໂມຊັນໃຫ້, ຊື້ໜຶ່ງແຖມໜຶ່ງ ໃນລາຄາ 390 ບາດ. ໃຜສົນໃຈພິມຄຳວ່າສົນໃຈ ຫຼືວ່າທັກເຂົ້າມາທາງຂໍ້ຄວາມ ແລ້ວແຄປຈໍຄລິບເນີ້ຍ ແລ້ວສົ່ງໄປບອກແອດມິນວ່າຂໍຊື້ເຊັດນີ້ວ່າຊີ້ເດີ.